ແຮງງົງມັນໄວ້ ແຮງງົງມັນໄວ້ ຄ່ອຍໄປຕາມ ຄ່ອຍໄປ ໂອ້ຍ ຄຳ ສີ່ມາ ສີ່ມາແມ່ ເອົາໄປຍັງ ລ້ຽງສີ່ກ່ອນລະບໍ ກິນສີ່ເລີຍ ປັ້ນແຮງສະໜຸກ ໄອ້ສີຂາວ ເອົາຫົກ ເອົາຫົກ ເອັນໂອ ແລ້ວກໍສອງຍັງແຍ່ຍັງຄັກແທ້ 11 12 ອັນນີ້ ແຍ່ ເອົາ ແຍ່ ແຍ່ ອັນນີ້ບໍ່ມີເລກ ໃສ່ ໃສ່ ເຈົ້າ ອັນໂຕນີ້ນະ ອັນນີ້ນະ ເອົາເຂົ້າຂ້າງດຽວ ເຂົ້ານີ້ ເອົານີ້ບໍ່ ແປ້ວ ແມ່ນບໍ່ ສີແດງ ເອົາສີແດງ ສີແດງມັນຂາດປິດ ສີຟ້າຂາດເປີດ ດີ ປິດຕົວນີ້ ສັງເກດ ແຮງໂພດເດ້ ກຳນົດຕົວໃດກໍໄດ້ ກໍໄດ້ຈໍຊີຊີມັນກໍມີແຫຼະ ຕົວນັ້ນແມ່ນບໍ່ ບ່ວງສອງ ເຂົາກໍ ຕໍ່ໄປ ດຽວສີ່ມີແຕ່ອອກ ຕໍ່ສາຍ ຊາວບ້ານເຂົາໂທມາເຂົ້າ ມັນຮຽບຮ້ອຍແລ້ວ ມັນອອກແລ້ວນະ ອັນນີ້ຂ້ອຍກໍໄປເອົາລູກສິດລາວຂາຍບໍລິສັດລິບ ແລ້ວເຂົາຕັດມາໃຫ້ 2 ແມັດ ອັນນີ້ມັນເປັນເສັ້ນສາຍແກນຂອງລິບເລີຍຈ້ະ ມັນຈະມີອັນນີ້ 10 ຂໍ້ ແລ້ວມີສອງຊຸດ ມີສາມສີ ແຕ່ເສັ້ນໜັກເທົ່າໃດ ໂອ້ ສາຍລິບໄດ້ເລີຍ ມັນເປັນແນວໜາ ຕົວສາຍສີຟ້າ ພໍ ພໍ ເລີດເດ້ ຕົວສີຟ້າ ຕົວສີເດ້ ນີ້ ຕົວສີຟ້າ ກະລົງກາວນີ້ ສີຂາວເນາະ ສາຍສີຂາວເປັນເລີດ ເສັ້ນດຽວອະ ເວລາເສັ້ນດຽວ ໂອ້ ນ້ອຍຄັບ ເຂົ້າເຕັມໄດ້ສອງແລ້ວ ອັນນີ້ຂອງຜູ້ໃດ ເຄື່ອງນີ້ຂອງໃຜ ຂອງອາຈານນັ້ນ ສົມສັກ ສົມສັກ ອັນນ່າ ໂປຣແກຣມອາຈານເອົາໄວ້ໃສເນາະ ຂອງກັນ ຈະໄດ້ມາເປັນຄູ່ໆ ຊັອດຈະໄດ້ຊັອດນຳກັນຫຼາຍຄົນ ໃສ ນັ້ນເສັ້ນໜຶ່ງ ເອົາສະໂຕະມາຂາດໄດ້ບໍ່ ມາຂາດ ຄວາມຈິງຕ້ອງບໍ່ເອົາຂາດ ມາຂາດ ເອົາຕາມວົງຈອນເນາະ ໄດ້ຢູ່ ມາ ເຄຍພື້ນທີ່ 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 ເອົາຂ້າງເລີຍ ເຄຍພື້ນທີ່ ຂ້າງເລີຍ ເຄຍພື້ນທີ່ ຮຽບຮ້ອຍ ຮຽບຮ້ອຍ ເສບໄຟ ເສບໄຟ ເສບໄຟເລີຍ ກົດກັບມືດ້ວຍກັນ ອີກກ້ອນໜຶ່ງກັນ ອອນຕົວນີ້ ຕົວນີ້ ອອນນີ້ ອອນ ອາຈານໃສ່ຄູນ ອອນນີ້ຂຶ້ນ ແລ້ວກໍເດີນອອນ ອາຈານເທສແມນນວນ ເທສອັນ ຕົວນີ້ກໍຂຶ້ນລະ ບໍ່ ບໍ່ ໂອເຄ ມາແລ້ວເນາະ ໄດ້ເນາະ ຫຼັງຈາກນັ້ນອອບລະ ອອບລະ ແລ້ວກໍເປີດ ແຮງໆ ອາຈານ ແຂງມື ແຂງມືລະ ແຮງລະ ໂອເຄ ລອງ ເປີດໄມ ເປີດໄມ ໂອ້ ຜ່ານແລ້ວ ຜ່ານແລ້ວ ໄດ້ກິນໄຂ່ໄດ້ເລີຍ ອາຈານ ຫຼືວ່າໄດ້ກິນຕົ້ມໄກ່ລະ ກິນໄຟ ກິນຕົວນີ້ກ່ອນ ໃຫ້ໃບປະກາດ ປ.ໂທ ເລີຍເພິ່ນວ່າ ເກັ່ງຫຼາຍ ອີກກຸ່ມໜຶ່ງຍັງໃຜໄດ້ ຍັງບໍ່ໄດ້ເຮັດ ມາເຮັດໄດ້ ຍັງໃຜ ຍັງໝົດລະ ໝົດແລ້ວເນາະ ໂອເຄ ສັງເກດບາດນີ້ ເຮົາຕໍ່ເລີຍຮຽບຮ້ອຍເນາະ ກໍຈະມີໂອເວີໂຫຼດເນາະ ມີປຸ່ມສະຕັດ ມີ NO NC ເນາະ ຮຽບຮ້ອຍ. ສະນີ້ບົດຮຽນທີສອງພວກເຮົາເຮັດຫຍັງ? ອາຈານມາເບິ່ງນີ້ ບົດຮຽນທີສອງນີ້ເຮົາຕ້ອງເອົາຕົວນີ້ໄປເປັນ PLC ຖືກບໍ່? ອາຈານຕ້ອງ transformation ຕົວນີ້ໄປເປັນ PLC ຊິ transform ຈັ່ງໃດ? ເອົາຄອມຢູ່ພີ້ ໂອ້ຍ ຄອມຄົນລະໜ່ວຍ. ນີ້ເອີ້ນວ່າການປ່ຽນແປງຈາກ DOL ໄປເປັນ PLC ເນາະ controller ອັນນີ້ອາຈານຕໍ່ແລ້ວເມື່ອກີ້ນີ້ເນາະ ແຕ່ວ່າອາຈານຕໍ່ມີໂອເວີໂຫຼດແມ່ນບໍ່? ອັນນີ້ຂ້ອຍຕັດໂອເວີໂຫຼດອອກ ເພາະວ່າຢາກໃຫ້ອາຈານລອງຄິດເອງວ່າ ຄັນໂອເວີໂຫຼດອາຈານຊິເຮັດຈັ່ງໃດເນາະ ຂ້ອຍຕັດໂອເວີໂຫຼດອອກຈາກວົງຈອນ ເພື່ອໃຫ້ອາຈານໄດ້ຄິດວ່າສາຍໂອເວີໂຫຼດເຮົາຊິເຮັດຈັ່ງໃດເອງ ໃຫ້ອາຈານລອງຄິດເອງເນາະ. ຂ້ອຍເອົາໂອເວີໂຫຼດອອກ ອາຈານສັງເກດບໍ່ວ່າໂອເວີໂຫຼດອາຈານຈະບໍ່ມີ ເມື່ອກີ້ອາຈານມີໂອເວີໂຫຼດຢູ່ເທິງນີ້ແມ່ນບໍ່? ອັນນີ້ບໍ່ມີແລ້ວ ເພາະວ່າຂ້ອຍຕັ້ງໃຈຢາກໃຫ້ຈຸອາຈານລອງຄິດເບິ່ງວ່າ ຄັນມັນບໍ່ມີໂອເວີໂຫຼດແລ້ວ ບາດອາຈານເຮັດຈັ່ງໃດ? ເຫັນບໍ່? ມັນຈະມີແຕ່ຕົວລຸ່ມເນາະ. ສະນັ້ນ ໃນຕົວຢ່າງຂ້ອຍຈະຕັດໂອເວີໂຫຼດອອກທັງໝົດເລີຍ ອາຈານຈະບໍ່ເຫັນໂອເວີໂຫຼດ. ສິ່ງທີ່ອາຈານຈະຕ້ອງປັບໃຫ້ເຂົ້າໃຈຕົງກັນຄື ໜ້າຄອນແທັກເມື່ອກີ້ນີ້ອາຈານໃຊ້ໜ້າປິດ ຖືກບໍ່? ສະນັ້ນເວລາປ່ຽນ PLC ປຶບ ອາຈານຕ້ອງປ່ຽນມາເປັນໜ້າເປີດ ໃສ່ໜ້າເປີດ. ແຕ່ ອາຈານໄປໃຊ້ວິທີການຄືອາຈານຈະໄປຂຽນຕົກເປັນໜ້າປິດແທນ ມັນກໍຈະກາຍເປັນໜ້າປິດຄືເກົ່າ ຖືກບໍ່? ແຕ່ວ່າເວລາຕໍ່ຮາດແວ ອັນນີ້ຄືຮາດແວເດີອາຈານ ປຸ່ມຮາດແວຈະໃຊ້ໜ້າເປີດ ເຫັນບໍ່? ຂ້ອຍຂຽນໃຫ້ ນີ້ຄືຮາດແວ ປ່ຽນມາເປັນຮາດແວໜ້າເປີດ. ຂາອອກ ສັນຍະລັກ ອາຈານກໍໃຊ້ສັນຍະລັກຕົວນີ້ແມ່ນບໍ່? ອັນນີ້ຄືເອົາພຸດ ເອົາພຸດສະແດງວ່າອາຈານຈະຕ້ອງຕໍ່ສະຕັອບເຂົ້າກັບເບີ 0 ຂອງ PLC ເປັນ 0.00 ສະຕາດ ອາຈານຕ້ອງຕໍ່ເຂົ້າເປັນເບີ 0.01 ເວລາອາຈານຂຽນໂປຣແກຣມຕ້ອງຂຽນຕາມນີ້. ແລ້ວກໍຂາອອກ ເຊວໂຮນດິງແມ່ນບໍ່ອາຈານນີ້? ກໍຄືເບີ 10.0 ຕົວນີ້ອາຈານຕ້ອງແປງໄປເປັນເບີ 10.0 ເນາະ ເພາະວ່າຢາກໃຫ້ອາຈານເບິ່ງວ່າ ຕອນນີ້ອາຈານໃຊ້ 10 ອັນນີ້ກໍຕ້ອງເປັນ 10 ອາຈານໃຊ້ 100 ບໍ່ໄດ້ເດ້ ເພາະເຮົາບອກວ່າອັນນີ້ເຊວໂຮນດິງແມ່ນບໍ່? ອາຈານຕ້ອງແປງຕົວນີ້ເປັນ 10 ເນາະ ອັນນີ້ຄືເປັນບັກຂອງໂປຣແກຣມ. ຫຼັງຈາກນັ້ນ ອາຈານທຳຄວາມເຂົ້າໃຈເລື່ອງຕົວນີ້ແລ້ວ ອາຈານກໍຕ້ອງໄປທຳຄວາມເຂົ້າໃຈເລື່ອງຂອງການທີ່ຈະໄປໄວຣິງສາຍ PLC ແບບນີ້ແມ່ນບໍ່? ສະແດງອາຈານຕ້ອງຖອດສາຍຈາກຕູ້ທັງໝົດ. ຖອດໄປຫຍັງແດ່? ໃຫ້ອາຈານສັງເກດ PLC ມັນຈະໃຊ້ຂາເຂົ້າເປັນ 24 ໂວນ ສະແດງວ່າກ່ອນໜ້ານີ້ປຸ່ມອາຈານໃຊ້ 220 ຖືກບໍ່? ເນາະ ສະນັ້ນຕໍ່ໄປປຸ່ມອາຈານຕ້ອງໃຊ້ໄຟ 24 ໂວນ ຊຶ່ງເຮົາມີ power supply ໃຫ້ອາຈານນັ້ນແລ້ວ 24 ໂວນເນາະ. ຢູ່ນັ້ນມີນະຄູ. ເຮັດຈັ່ງໃດຕໍ່ບາດນີ້? 24 ໂວນ ອາຈານຈະມີໄຟຢູ່ ໄຟບວກ ແລະ ໄຟລົບ ອາຈານສັງເກດເນາະ ໄຟບວກໃຫ້ອາຈານຕໍ່ເຂົ້າກັບຄອມມອນຂອງ PLC ໂດຍຕົງ ໄຟລົບອາຈານໄປຕໍ່ຜ່ານປຸ່ມສະຕັອບຂາເປີດ ແລະ ໄປຕໍ່ຜ່ານປຸ່ມສະຕາດຂາເປີດ ແລ້ວຍັງມີອີກເສັ້ນໜຶ່ງຄືໂອເວີໂຫຼດ ອາຈານຊິຕໍ່ຈັ່ງໃດ? ອາຈານລອງຄິດເບິ່ງເນາະ. ອອກຈາກສະຕັອບ ເມື່ອກີ້ນີ້ອອກຈາກສະຕັອບ ອາຈານຕ້ອງໄປເຂົ້າສະຕາດແມ່ນບໍ່? ແຕ່ບໍ່ຕ້ອງ ອອກຈາກສະຕັອບ ອາຈານໄປເຂົ້າ PLC ເບີ 0 ຕາມໂປຣແກຣມເລີຍນີ້ ໂປຣແກຣມບອກວ່າສະຕັອບອາຈານເບີ 0 ເຫັນບໍ່? ສະນັ້ນເວລາໄວຣິງສາຍ ອາຈານກໍຕ້ອງສະຕັອບໄປເຂົ້າເບີ 0 ເນາະ. ສະຕາດເດ ສະຕາດເຂົາໃຊ້ເບີ 1 ສະນັ້ນເວລາໄວຣິງສາຍສະຕາດ ອາຈານກໍຕ້ອງໄວຣິງສາຍໄປຫາ ເບີ 1 ຫາເບີ 1 ຂາອອກເດ ຂາອອກອາຈານໃຊ້ເບີໃດ? ຂາອອກເປັນເບີ 10.00 ສະນັ້ນເວລາໄວຣິງສາຍອອກໄປຫາຄອຍຂອງມໍເຕີ ອາຈານກໍຕ້ອງເອົາຄອຍ ອັນນີ້ຄືຄອຍມໍເຕີເນາະ ອາຈານກໍຕ້ອງເອົາລາຍມໍເຕີ ອາຈານຄອນເນກເຕີກິນ 220 ໂວນ ອາຈານກໍມີໄຟ 220 ມາສອງເສັ້ນເນາະ ລາຍເອົາໄປເຂົ້າຄອມມອນໂດຍຕົງ ຄືກັບອາຈານເອົາໄປເຂົ້າ A2 ຫັ້ນແຫຼະ ແຕ່ວ່າອັນນີ້ເປັນຄອມມອນ PLC ອອກຈາກເບີ 10 ເຫັນບໍ່? ອາຈານຂຽນເບີ 10 ອອກຈາກເບີ 10 ໄປເຂົ້າຄອຍ ອັນນີ້ຄືຄອຍຄອນເນກເຕີ ເນີດເຂົ້າໂດຍຕົງຄືເກົ່າ ຈື່ໄວ້ ອາຈານເອົາເນີດເຂົ້າໂດຍຕົງຄືເກົ່າ ນັ້ນຄືເກົ່າເນາະ ເນີດເນາະ ເນີດເຂົ້າຕົງຄືເກົ່າ ລາຍໄປເຂົ້າຄອມມອນ ອອກຄອມມອນໄປເຂົ້າຄອຍ ກໍເທົ່ານີ້ການຕິດຕັ້ງສາຍ. ສະນັ້ນອາຈານລອງໄປເຮັດເບິ່ງ ດຽວຊິໄປເຊັກນຳເນາະ ໄປນຳຄືນ ວິທີຕໍ່ສາຍ ອາຈານໄປຕໍ່ເອົາ 24 ໂວນກ່ອນ ຕອນນີ້ທຸກຄົນມີ power supply ແລ້ວ 24 ໂວນ ເອົາບວກໄປເຂົ້າຂາເຂົ້າ PLC ຄອມມອນ ທັງສອງໜ່ວຍມີຄອມມອນຄືກັນ ມີຄອມມອນດຽວຂາເຂົ້າ ແລະ ເອົາລົບໄປເຂົ້າສອງປຸ່ມນັ້ນ ອອກສອງປຸ່ມສະຕັອບ ມາເຂົ້າຂາເບີ 0 ອອກສະຕາດໄປເຂົ້າຂາເບີ 1 ແລ້ວອອກຈາກເບີ 10 0 ໄປເຂົ້າຄອຍ ຕໍ່ໄດ້ເລີຍອາຈານ ໃຫ້ສະຕັອບກ່ອນ. ອາຈານ ໂຕ